ສະບາຍດີທຸກຄົນເນາະ, ມື້ນີ້ຈະພາທຸກຄົນໄປຊອກຫາໜໍ່ລັນນຳກັນເນາະ, ເບິ່ງວ່າຊິໄດ້ຫຼືບໍ່. ເຊິ່ງການໄປຫາໜໍ່ມື້ນີ້ເນາະ ກໍຈະມີຂ້ອຍ ແລ້ວກະທ້າວບຸນປາດ, ອ້າຍແພງ ແລ້ວກະອ້າຍກູ້. ເຊິ່ງບ່ອນທີ່ເຮົາຈະໄປຊອກໃນມື້ນີ້ ກໍຄືທາງກິ້ວລົມ ເຊິ່ງຫ່າງຈາກບ້ານເນາະ ປະມານ 3 ກິໂລ ແລະ ເຮົາຕ້ອງໄດ້ຍ່າງອີກປະມານ 1 ກິໂລເນາະ. ໃນລະຫວ່າງທາງເນາະ ເຮົາກໍຈະເຫັນດອກໄມ້ທີ່ກຳລັງຈະບານເນາະ, ແຕ່ກໍບໍ່ຮູ້ວ່າເປັນດອກຫຍັງ. ແລະ ນີ້ກໍຄືວິວລະຫວ່າງທາງເນາະ. ບອກໄດ້ເລີຍວ່າດອກໄມ້ນັ້ນງາມອີ່ຫຼີ. ພໍແຕ່ຍ່າງຂຶ້ນພູເນາະ, ບາດນີ້ເຮົາກໍຈະຍ່າງລົງພູ ແລະ ນີ້ກໍຄືບ່ອນທີ່ເຮົາຈະລົງໄປເນາະ, ປ່າໜໍ່ລັນກໍແມ່ນຈະຢູ່ທາງລຸ່ມພຸ້ນເນາະ. ແລະ ເກັບອັນພາບວິວກາງທາງເນາະ ມາໃຫ້ທຸກຄົນເບິ່ງນຳກັນ. ຫຼັງຈາກນັ້ນເຮົາກໍຈະຍ່າງລົງໄປອີກ. ມື້ນີ້ຮູ້ສຶກວ່າຝົນໃກ້ຈະຕົກແດ່ເນາະ ແລະ ນີ້ກໍໃກ້ຈະຮອດປ່າໜໍ່ລັນທີ່ເຮົາຈະໄປຫາແລ້ວເນາະ. ແລະ ຕອນນີ້ເຮົາກຳລັງຖ້າອ້າຍແພງ ແລະກະອ້າຍກູ້ເນາະ. ໃນທີ່ສຸດເຮົາກໍມາຮອດປ່າໜໍ່ລັນແລ້ວເນາະ. ນີ້ແມ່ນຂ້ອຍກັບທ້າວບຸນປາດເນາະ ຍາດກັນເອົາໜໍ່. ໜໍ່ລັນກໍຈະປະມານນີ້ເນາະ, ມັນຈະປຸ້ງອອກຕາມໜ້າດິນເນາະ. ກໍຄືປ່າໜໍ່ລັນແຖວນີ້ແມ່ນອອກໄດ້ຫຼາຍເນາະ ເພາະວ່າຊ່ວງນີ້ຝົນຕົກຫຼາຍແດ່. ຫຼັງຈາກນັ້ນເຮົາກໍຈະຫາຕໍ່ໄປເລີຍເນາະ. ຫາໄປເລື້ອຍໆເນາະ ຈົນກວ່າເຮົາຈະພໍ້ເນາະວ່າໜໍ່ທີ່ເຮົາຫາໄດ້ນັ້ນແມ່ນຈະໄດ້ຫຼາຍຫຼືບໍ່. ແລະ ນີ້ກໍເປັນລັກສະນະຂອງໜໍ່ລັນເນາະ. ແລະ ນີ້ກໍຄືໝາກເດື່ອ ໝາກຫຍັງກໍບໍ່ຮູ້ເນາະ. ຫຼັງຈາກນັ້ນເຮົາກໍມານັ່ງພັກຜ່ອນໜ້ອຍໜຶ່ງ, ຫຼັງຈາກນັ້ນກໍຈະມາເອົາໜໍ່ເຂົ້າໃນເປົາເນາະ. ເອົາເຂົ້າໃນເປົາແລ້ວກໍລວບລວມເບິ່ງວ່າໃຜຈະໄດ້ຫຼາຍເນາະ. ນີ້ເລີຍ ໜໍ່ທີ່ຫາໄດ້ມື້ນີ້ກໍຫຼາຍສົມຄວນເນາະ, ແຕ່ບໍ່ຢາກເອົາໄປຫຼາຍເນາະ ຢ້ານແບກເມືອບໍ່ລອດ. ແລະ ເຮົາກໍມານັ່ງພາກັນກິນເຂົ້າຊົມວິວເນາະ ຢູ່ກາງທາງ. ບອກໄດ້ເລີຍວ່າວິວໂຄດງາມ. ວ່າແຕ່ກິນໜ້ອຍໜຶ່ງ ຮູ້ສຶກວ່າຝົນກຳລັງຈະຕົກລົງມາແລ້ວເນາະ. ຕອນນີ້ກໍຮີບກິນເລີຍ. ລະຫວ່າງທາງກໍໄດ້ເຫັນນົກເນາະ, ນົກກຳລັງຈະບິນ. ຫຼັງຈາກນັ້ນເຮົາກໍອອກເດີນທາງກັບບ້ານນຳກັນ. ໜໍ່ລັນແມ່ນຈະໃສ່ເປົາເນາະ ແລ້ວກໍແບ່ງຄົນລະເລັກຄົນລະນ້ອຍ ແລ້ວກໍແບກເມືອເນາະ. ຮອດກາງທາງເນາະ ຮູ້ສຶກວ່າເມື່ອຍ. ບັງເອີນເອົາເຫັນທ້າວບຸນປາດເນາະ ລາວບໍ່ແບກ ລາວໃຊ້ອັນແຂນນີ້ເນາະ ລາກເປົາໜໍ່ລັນເນາະ ລົງພູແບບນີ້ເລີຍ. ສຳລັບຄລິບ